ໄປເຮັດງານຈັ່ງໃດ ຄືຍັງບໍ່ມີເງິນເກັບເງິນກ້ອນ. ຂ້ອຍຄິດວ່າຄຳໆນີ້ ຄົນລາວທີ່ມາເຮັດງານຢູ່ເມືອງໄທ ຄືຊິໄດ້ຍິນກັນທຸກຄົນເນາະ. ມັນເປັນຄຳເວົ້າທີ່ຟັງແລ້ວຮູ້ສຶກໜ້ອຍໃຈຈັ່ງໃດກໍບໍ່ຮູ້. ເຂົາບໍ່ໄດ້ຮູ້ເດ້ວ່າຄົນທີ່ມາເຮັດງານຢູ່ກຸງເທບ ເຮັດງານຢູ່ເມືອງໄທນີ້ ຄ່າໃຊ້ຈ່າຍຫຼາຍສ່ຳໃດ. ເງິນເດືອນອອກມາບໍ່ຈັກຊິຄ່າຫ້ອງ ບໍ່ຈັກຄ່າຢູ່ຄ່າກິນ ຄ່ານ້ຳຄ່າໄຟ ໃສຊິຕ້ອງແບ່ງຝາກກັບບ້ານ. ຄົນທາງບ້ານເຂົາກໍຄິດວ່າເຮົາໄດ້ເງິນເດືອນ 10,000 ເດືອນອອກມາກໍໃຊ້ແຄ່ 2,000 ທີ່ເຫຼືອກໍເກັບ 8,000. ທັງທີ່ຈິງແລ້ວເງິນເດືອນເຮົາອອກມາ ບໍ່ຈັກຊິຄ່ານ້ຳຄ່າໄຟ ຄ່າຫ້ອງ ຊິຄ່າຢູ່ຄ່າກິນ ຄ່າໂທລະສັບ. ຂ້ອຍວ່າແທບຊິທຸກຄົນທີ່ໄດ້ຍິນຄຳໆນີ້ ມັນເປັນຄຳເວົ້າທີ່ແບບຮູ້ສຶກ ແລະ ບາງເທື່ອກໍໜ້ອຍໃຈຄືກັນແຫຼະເນາະທຸກຄົນ. ຄົນທີ່ມາເຮັດງານຢູ່ເມືອງໄທ ບາງຄົນກໍເຂົ້າງານຕັ້ງແຕ່ 8 ໂມງເຊົ້າ ຈົນວ່າເລີກ 4-5 ທຸ່ມກໍມີໄດ໋ທຸກຄົນ. ທັງທີ່ຈິງແລ້ວເງິນເດືອນເຮົາອອກມາ ເຮົາກໍຝາກກັບບ້ານນັ້ນແຫຼະ. ວ່າມັນກໍບໍ່ໄດ້ເປັນກຳເປັນກ້ອນ ຝາກເລັກຝາກນ້ອຍ ຝາກເດືອນລະພັນ 2,000 3,000 ຈັ່ງຊີ້. ແຕ່ວ່າຄົນທາງບ້ານພັດວ່າບໍ່ໄດ້ໃຊ້ເງິນນຳ ວ່າເງິນແຄ່ນັ້ນ ເຂົາພັດວ່າ. ທັງທີ່ຈິງແລ້ວເຮົາຈົນແທບຊິບໍ່ເຫຼືອເງິນຊື້ເຂົ້າກິນ. ບາງຄົນກໍເງິນພັນ 2,000 ແລ້ວເຮັດໃຫ້ຜົວເມຍຕ້ອງມາຜິດມາຖຽງກັນ. ບາງເທື່ອກໍເຖິງຂັ້ນຕ້ອງເລີກລາກັນໄປກໍມີ.